ເອົາ ເປີດພາບມາທີ່ບ້ານນ້ອງສາລີ ພີ່ນ້ອງເອີຍເນາະ ບ້ານທົ່ງຫວາຍ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍ. ກະມາຢ້ຽມມາຢາມນ້ອງສາລີ ຕັ້ງແຕ່ນ້ອງມາແຕ່ວຽງ ບ່າວຕູນກໍບໍ່ເຄີຍໄປເຮືອນໄປຊານນ້ອງເພິ່ນ. ມາກັບທີມງານ ພີ່ນ້ອງເອີຍ ບ່າວຕຽງ ບ່າວນົງ ບ່າວເມກ. ແຕ່ວ່າຕອນນີ້ບ່າວຕຽງເພິ່ນອາດຈະອັບເດດເຮືອນນ້ອງຫານເພິ່ນ ພີ່ນ້ອງເອີຍ. ບ່າວຕູນກໍມາອັບເດດທາງນ້ອງສາລີ ມາຢ້ຽມມາຢາມນ້ອງເພິ່ນ ມາຖາມຂ່າວ ມາຢ້ຽມມາຢາມຖາມຂ່າວ ເປັນແນວໃດ ໄດ້ພໍ່ໃໝ່ແລ້ວເປັນແນວໃດບາດນີ້. ເພາະວ່າເຫັນນຳຄລິບຂອງບ່າວຕຽງເພິ່ນ ນ້ອງສາລີມີພໍ່ໃໝ່ແລ້ວ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເນາະ ກ່ອນທີ່ເຂົ້າໄປຫາກະກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ໄປ ພີ່ນ້ອງເອີຍ ເພິ່ນກຳລັງຊິອອກໄປທາງພຸ້ນ ແຕ່ບ່າວຕູນເຫັນເພິ່ນເລີຍກັກໄວ້ຢູ່ນີ້ເລີຍ. ນ້ອງຊິອອກໄປໃສເມື່ອກີ້ນີ້? ໄປເຮືອນນ້ອງຫານ. ໄປເຮືອນນ້ອງຫານ? ໂດຍ. ເນາະ ໄປເຮັດຫຍັງເຮືອນນ້ອງຫານ? ໄປຫຼິ້ນ. ໄປຫຼິ້ນ. ໂດຍ. ແຕ່ງຕົວງາມແທ້ມື້ນີ້ ແຕ່ວ່າປົກກະຕິບໍ່? ປົກກະຕິ. ປົກກະຕິແບບນີ້. ໂດຍ. ຂອງຄົນງາມເນາະ. ເປັນຈັ່ງໃດມື້ວານນີ້ໄປເກັບກາເຟມ່ວນບໍ່? ເອົາ ມ່ວນ ຄົນຫຼາຍເດ້. ຄົນຫຼາຍ. ໂດຍ. ເນາະ ເຫັນຢູ່ບໍ່ພະເອກອົກຫັກວານນີ້? ເຫັນ ເຫັນ. ອີ່ຕົ້ນຢູ່ບໍ່? ຖາມແທ້. ອີ່ຕົ້ນ. ເອົາດີໆ. ເອົາດີໆ. ບໍ່ໄດ້ຢາກຫົວບໍ່? ກະຫົວ. ຢາກຫົວ. ບໍ່ ທຳອິດເຫັນນີ້ເປັນຈັ່ງໃດຕອນແລກ? ຕອນແລກ ກໍຮູ້ຢູ່ບໍ່ວ່າຢອກກັນ? ກະທ່າທາງແບບບໍ່ຮູ້ຫັ້ນນະ. ແບບຈິງຈັງບໍ່? ໂດຍ ຈິງຈັງ. ຈິງຈັງອີ່ຫຼີ. ໂອເຄເນາະ ກໍໄດ້ ມື້ວານນີ້ຕອນມານີ້ນີ້ກະໄດ້ເກັບຢູ່ບໍ່ ໝາກຫຸ່ງໝາກຫຍັງ? ມາເກັບ. ໄດ້ເກັບ ຈັກໜ່ວຍນ້ອງນະ? ສອງ. ສອງບໍ່? ຄືບໍ່ເກັບຫຼາຍໆກວ່ານັ້ນແດ່? ຫຼາຍແລ້ວ. ສອງໜ່ວຍມັນເຕັມຄາບດຽວໝົດ. ເກັບຫຼາຍໆໂລດ ມື້ໜ້າຄັນໄດ້ໄປກໍແວະໄປເອົາກໍໄດ້. ໂດຍ ໂດຍ. ອ້າຍບໍ່ໄດ້ສຸກກິນ. ໂດຍ. ມີແຕ່ແມ່ນເກັບໄປໃຫ້ໝູ່ກິນ ໂຕໝູ່ຫັ້ນນະ. ໂດຍ. ເພາະອ້າຍລ້ຽງໝູ່ເດ້ ອ້າຍລ້ຽງໝູ່ບໍ່ໄດ້ຫຼາຍດອກ ແມ່ດຽວ. ໂດຍ. ໄປ ເມືອເຮືອນ ໄປເບິ່ງວ່າທາງພໍ່ໃໝ່ນ້ອງສາລີເພິ່ນເຮັດຫຍັງຢູ່ຕອນນີ້. ໂດຍ. ເນາະ ໄປພີ່ນ້ອງເອີຍ. ສະບາຍດີ ໄປໃສ? ສະບາຍດີ ໄປຊື້ຢາ. ຊື້ຢາ? ໂດຍ. ຊື້ຢາໃຫ້ໃຜ? ແມ່ບໍ່ສະບາຍ? ໂດຍ. ໄປໆ ຊັ້ນ. ແມ່ຊີ ແມ່ຊີບໍ່ ເອີ້ນວ່າແມ່ຂາວ? ບໍ່ຮູ້ຄືກັນ. ໄປ ໄປນອນເນາະ. ສະບາຍດີເດີ ໝົດສູ່ຄູ່ສູ່ຄົນເດີ. ໂດຍ. ມາແຕ່ໃສ? ມາແຕ່ສວນ. ດຸເນາະ ທຸກຄົນກໍສູ່ມາແຕ່ສວນພີ່ນ້ອງເອີຍ. ໂອ້ ດຸແທ້ ເຮັດຫຍັງນະ? ໂອ້ ເຮັດຫາງ ເຮັດຫານຊະເວີ. ໂອ້ ຄືບໍ່ໃສ່ລູກເຂີຍແດ່? ໂອ້ຍ ເພິ່ນບໍ່ສະບາຍ. ລູກເຂີຍບໍ່ສະບາຍ? ແມ່ນ. ໂອ້ຍ ຕາຍ. ບໍ່ວ່າ ມາສອງມື້ບໍ່ສະບາຍລູກເຂີຍນະ. ໂອ້ ໃສ່ວຽກໜັກບໍ່? ເສັດພີ່ນ້ອງເອີຍ ພໍ່ໃໝ່ນ້ອງສາລີບໍ່ສະບາຍ ພໍ່ບຸນທຳ ມາເຮັດວຽກສອງ ຈັກມື້? ນັບແຕ່ມາຢູ່ນີ້ເພິ່ນໄປເຮັດວຽກຈັກມື້ແລ້ວ ຮູ້ບໍ່ນ້ອງສາລີ? ກໍໄດ້ອາທິດປາຍແລ້ວ ແຕ່ວ່າໄປເຮັດມື້ ໄປເຮັດວຽກບໍ່ຖືກອີກ. ໄປເຮັດວຽກ ມື້ໜ້ານະ ຄັນນ້ອງບໍ່ມີວຽກເດີສາລີ ເພາະວ່າຢູ່ບ້ານອ້າຍນີ້ ໂດຍ ເພາະວ່າຢູ່ບ້ານອ້າຍຊ່ວງນີ້ນີ້ຄົນຈ້າງຫຼາຍຫັ້ນນະ. ໂດຍ. ຄັນນ້ອງບໍ່ມີວຽກ ແບບວ່າບໍ່ມີວຽກເຮັດຢູ່ນີ້ ນ້ອງໄປຮັບຈ້າງຢູ່ບ້ານອ້າຍກໍໄດ້ ໄປນອນເຮືອນອ້າຍກໍໄດ້ ມີຢູ່ບ່ອນນອນ ບ່ອນນອນຫຼານອ້າຍນະ ນອນນຳຫຼານອ້າຍກໍໄດ້ ກິນເຂົ້າຢູ່ຫັ້ນ. ໂດຍ. ກໍບໍ່ແມ່ນວ່ານ້ອງຊິໄປຜູ້ດຽວ ນ້ອງກໍຊວນໝູ່ໄປນຳ. ໂດຍ. ນະ ຢູ່ນີ້ກ່ອນ ໄປເບິ່ງພໍ່ເຖົ້າເພິ່ນເຮັດວຽກກ່ອນ. ນ້ອງກໍຊວນຄົນອື່ນໄປນຳ ນ້ອງຫານບໍ່ ຫຼືວ່ານ້ອງໃຜກໍໄດ້. ໂດຍ. ໄປນອນຢູ່ຫັ້ນ ແລ້ວກໍໄປເກັບກາເຟ ໂອ້ ດຸເນາະພໍ່ເຖົ້າເນາະ. ບໍ່ໃສ່ລູກເຂີຍ ລູກເຂີຍບໍ່ສະບາຍກ່ອນເລີຍ. ບໍ່ໄດ້ໃສ່ຊ້ຳເນາະ ມາປຸບ ໃສ່ນຳຫຼັງ ບ່ອນໃດອັນນັ້ນສະບາຍກໍບໍ່ສະບາຍ. ໃສ່ແຕ່ນຳຫຼັງ. ເພິ່ນອອກມາແລ້ວ. ດຽວເອົາໄປກ່ອນ ເປີດເພງເດີ. ເອົາ ພີ່ນ້ອງເນາະ. ເອົາ ສາລີ ແມ່ນ້ອງຢູ່ໃສ ແມ່ນ້ອງ? ຢູ່ເທິງ. ໂອ້ ສະບາຍດີເດີ. ປາດ ຈອບແຕ່ເທິງແຕ່ໄກເລີຍ. ໂອ້. ປາດ ເຫັນຄັ້ງແລກເດ້ນີ້. ຜູ້ໃດນີ້ ແຂກບໍ່? ບໍ່ ໂດຍ ແຂກມາຢາມບໍ່? ຫຍັບເຂົ້າໃກ້ ສາລີ ຫຍັບເຂົ້າໃກ້. ບໍ່ ສາລີຖືກໍໄດ້ ແຕ່ວ່າຫຍັບເຂົ້າໃກ້. ໂດຍ ສະບາຍດີບ່າວຕູນ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນ ສະບາຍດີ FC ທຸກທ່ານ ຫຼືວ່າໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ ເບິດສູ່ຄູ່ສູ່ຄົນ. ໂດຍ ເປັນຈັ່ງໃດໄປຢູ່ພຸ້ນ ຢູ່ວຽງຈັກເດືອນ? ເດືອນປາຍ. ໄປຢູ່ເດືອນປາຍ. ໂດຍ ເນາະ ໄດ້ຫຍັງກັບມາ? ບໍ່ໄດ້ຫຍັງ. ບໍ່ໄດ້ຫຍັງເລີຍ. ຜູ້ໃດນີ້? ສະບາຍດີເດີ. ຊິເອີ້ນຈັ່ງໃດ? ຊິເອີ້ນອ້າຍເອີ້ນນ້ອງບໍ່? ຈັກປີລະ? 27. ໂອ້ 27 ໂອ້ ລຸ້ນນ້ອງບ່າວຕູນແລ້ວຊັ້ນ. ມາຢືນນີ້ເລີຍນ້ອງ. ເອີ້ນນ້ອງ. ຫັນໄປທາງນີ້ກໍໄດ້ ເພາະວ່າແດດມາທາງນີ້. ອໍ ເນາະ ປາດ ຄືຢູ່ແບບນີ້ເນາະ ພໍ່ແມ່ລູກ. ເບິ່ງ ຊິຖ່າຍຮູບຈັກຄາວກັນ ຖ່າຍຮູບຄອບຄົວ. ໂອເຄ ສາລີຢືນກາງກໍໄດ້ ສາລີໃຫ້ໄດ້ຍິນສຽງເບິດ ເພາະວ່າໄມມັນແຕ່ໄມດຽວ. ເນາະ ຈັກມື້ແລ້ວມາຢູ່ບ້ານນະ? ເຂົ້າ 2 ອາທິດ. ໄປເຂົ້າ 2 ອາທິດ. ເປັນຫຍັງຄືໂສກເສົ້າແທ້? ບໍ່ສະບາຍ. ໂອ້ ໄຫວບໍ່ນັ້ນນີ້? ມາແຕ່ເສຍຍ່າບໍ່ສະບາຍ ແຕ່ວ່າກໍໄປ. ເສຍເປັນຢູ່ບໍ່? ເພາະວ່າທາງພຸ້ນບໍ່ໄດ້ເຄີຍເສຍເດ້. ເປັນ. ໄປເສຍຍ່າ ໄດ້ໄປໃສແດ່? ໄປຮັບຈ້າງເກັບກາເຟ ມື້ນີ້ໄປເສຍຫຍ້າສວນ. ມື້ວານນີ້ບໍ່ໄດ້ໄປບໍ່? ມື້ວານກໍບໍ່ໄດ້ໄປ ບໍ່ສະບາຍ. ບໍ່ສະບາຍ. ໂດຍ. ມາບ້ານປຸບ ເຮັດວຽກສອງສາມມື້ບໍ່ສະບາຍເລີຍ ວຽກບໍ່ໄດ້ຄືກັນເດ້. ເພາະວ່າອາກາດມັນບໍ່ຄືກັນ ມັນປ່ຽນ. ເປັນຈັ່ງໃດອາກາດດຽວນີ້? ທຳມະດາ. ທຳມະດາບໍ່? ເບິ່ງ ໃສ່ໄມອີກ ຢ້ານບໍ່ໄດ້ຍິນ. ໄອເລີຍ. ໄອເລີຍ. ໄອຫຍັງ? ໄອຫວັດ. ຮະ? ໄອໄຂ້ຫວັດ. ບໍ່ແມ່ນ ຄືເປັນໄອນຳກັນເລີຍຈຸເຈົ້າ. ບໍ່ ຂ້ອຍເປັນໄຂ້ກ່ອນ. ໂອ້ ເປັນຫຍັງມັນຈຶ່ງ ເອົາ ເອົາສາລີມາຢືນນີ້ກໍໄດ້. ເປັນຫຍັງເດບັດນີ້? ໂອ້ ເປັນຫຍັງ ເຈົ້າເປັນຫວັດກ່ອນ? ໂດຍ. ແລ້ວກະຕໍ່ມາຖືກອັນ ພໍດີທາງນ້ອງຊາຍນີ້. ໂດຍ. ແມ່ນ ຕິດກັນ. ຕິດກັນເລີຍ. ເປັນຫຍັງຈຶ່ງຕິດ? ນອນໃກ້ກັນ. ຮະ? ນອນໃກ້ກັນ. ແມ່ນ. ດົມຢາດົມນຳກັນ. ຢາດົມກໍດົມນຳກັນ ຕິດ. ບໍ່ ຄັນແບບບໍ່ສະບາຍ ຄັນໜັກກະຊິບໍ່ລົບກວນ ກະໄປພັກຜ່ອນ. ບໍ່ເປັນຫຍັງ. ໄດ້ບໍ່? ໂອເຄຊັ້ນ. ຄັນໄດ້ກໍຊິໄດ້ຖາມ ຊິໄດ້ຫຍອກ ກໍຖືສາກັນໄດ໋. ໂດຍ. ຫຍອກຫຼິ້ນຫຍອກມ່ວນຫຍອກຫົວຊື່. ເປັນຈັ່ງໃດມາບ້ານມານີ້ ມ່ວນບໍ່? ມ່ວນ. ຄິດວ່າຢູ່ໄດ້ບໍ່? ໂດຍ. ຈຸດເລີ່ມຕົ້ນນີ້ເປັນແນວໃດພວກເຈົ້າສອງຄົນນີ້? ຄົບກັນທຳອິດບໍ່? ແມ່ນ ລົມກັນທຳອິດແມ່ນໄປພົບກັນ ຕິດຕໍ່ຫາກັນທາງເຟສນີ້. ຫຼິ້ນທາງເຟສ. ເຫັນທາງເຟສ. ແມ່ນ. ໂດຍ. ພໍດີທາງນ້ອງຊາຍນີ້ກະມາຮູ້ຕອນໃດວ່າທາງແມ່ແຈວນີ້ເພິ່ນກະເຄີຍຜ່ານການແຕ່ງງານ ແລ້ວກະມີລູກມີເຕົ້າແລ້ວ? ມາຮູ້ຕອນໃດ ແບບຮູ້ຕັ້ງແຕ່ຕອນລົມເລີຍບໍ່? ຮູ້ແຕ່ຕອນທຳອິດເລີຍ. ເອີ ແຕ່ກະຮັບໄດ້. ແມ່ນ. ທາງແມ່ແຈວເດ? ຮູ້ສຶກຈັ່ງໃດທີ່ໄດ້ລົມທາງ? ກໍຮູ້ສຶກດີໃຈ ເພາະວ່າທີ່ຜ່ານມາແບບລາວເປັນຄົນດີ ແບບຫຼົງຮັກຫຼົງມັກ ເພາະວ່າແບບເຫັນວ່າເພິ່ນແບບ ເຖິງແມ້ວ່າທຸກຍາກ ສ່ຳທີ່ເພິ່ນທຸກ ເພິ່ນກະທຸ່ມເທເຮົາ ເພິ່ນກະດູແລເບິ່ງແຍງຄືກັນ. ຄິດວ່າຄົນນີ້ນີ້ຄືຄົນທີ່ສຸດທ້າຍເລີຍ. ໂດຍ ໃນໃຈຂ້ອຍກໍຄິດແບບນັ້ນ. ຖ້າວ່າສົມມຸດວ່າຍັງເປັນອີກແບບວ່າ ແບບສົມມຸດ ອັນນີ້ສົມມຸດເດີ ສົມມຸດວ່າ ໂດຍ ແຍກກັນອີກ ໄດ້ຕັດໃຈໄວ້ຖ້າບໍ່ ຫຼືວ່າແນວໃດ? ຄິດວ່າຊິເສຍໃຈບໍ່? ກໍເສຍໃຈ. ເນາະ ນ້ອງສາລີເດ ຮູ້ສຶກຈັ່ງໃດທີ່ທາງ ເອີ້ນຈັ່ງໃດ? ນ້ອງສາລີເອີ້ນຈັ່ງໃດ? ເອີ້ນພໍ່ບໍ່ ຫຼືວ່າເອີ້ນນ້າບ່າວ ເອີ້ນຈັ່ງໃດ? ແບບໃດກໍໄດ້. ບໍ່ ທີ່ນ້ອງເອີ້ນປົກກະຕິນະ ນ້ອງເອີ້ນຈັ່ງໃດ? ບໍ່ວ່າໄປເອີ້ນຊື່. ເອີ້ນພໍ່ໄໝ. ພໍ່ໄໝ ຊື່ໄໝບໍ່? ບໍ່ ຊື່ພອນ. ຊື່ພອນ ກໍເອີ້ນພໍ່ພອນ. ແຕ່ພາສາເພິ່ນຮ້ອງເປັນໄໝ. ແບບ ພາສາເພິ່ນນັ້ນເປັນໄໝ. ບໍ່ກ່ຽວ ບໍ່ກ່ຽວ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນພໍ່ໄໝ. ມັນບໍ່ສິລິມົງຄຸນ ໄປເອີ້ນພໍ່ໄໝ ກໍເອີ້ນຊື່ເລີຍ ພໍ່ພອນ ອັນນັ້ນພໍ່ພອນ ຫຼືວ່າພໍ່ບຸນທຳກໍໄດ້. ໂດຍ. ເອີ້ນພໍ່ບຸນທຳ ພໍ່ກໍໄດ້ ແຕ່ຄຳສັ້ນໆກໍຄືພໍ່ນັ້ນແຫຼະ. ຖ້າຄົນອື່ນບໍ່ເຂົ້າໃຈ ພໍ່ຄົນໃດກໍຄືພໍ່ບຸນທຳຫັ້ນລະ. ເຂົາກໍຊິເຂົ້າໃຈຢູ່ດອກ ໄປເອີ້ນພໍ່ໃໝ່ ພໍ່ໃໝ່ ຄັນເອີ້ນພໍ່ໃໝ່ຈັກໜ້ອຍ ມັນກໍມີຄົນໃໝ່ອີກ ອັນນີ້ເປັນຄົນເກົ່າ ອັນນັ້ນ ອັນມັນຕໍ່ເນື່ອງເລີຍ ເນາະ. ມາໃຊ້ຊີວິດຢູ່ນີ້ກະຄິດວ່າລຳບາກບໍ່? ກໍບໍ່ປານໃດ. ບໍ່ປານໃດ. ເຮົາຫາກໍມາໃໝ່ ມັນກໍເປັນແບບຊີ້ລະ. ສະແດງວ່າຕອນຢູ່ພຸ້ນກໍຜ່ານທຸກຜ່ານຍາກເນາະ. ແມ່ນ. ຊິຖາມທັງສອງຄົນເລີຍ ມາບ້ານຮອບນີ້ນີ້ ຄິດວ່າຕັ້ງເປົ້າໝາຍຢູ່ນີ້ເລີຍບໍ່ ຫຼືວ່າຍັງຊິກັບໄປເມືອວຽງ? ຢູ່ນີ້. ຕັ້ງເປົ້າໝາຍວ່າຢູ່ນີ້ເລີຍ. ໂດຍ. ຊິສ້າງອະນາຄົດຢູ່ນີ້ເລີຍ. ໂດຍ. ຢາກໄດ້ຜົວກໍມີຜົວແບບ ກໍພາເຮັດ ພາເຮັດພາສ້າງ. ທາງອັນນັ້ນ ທາງບຶງກອງ ທາງນ້ອງພອນນັ້ນກໍບໍ່ມີບັນຫາເນາະ ກັບສອງແຝດຫັ້ນ ກວນເດ້. ແມ່ນ. ກວນອີ່ຫຼີເດ້ ທີມງານມານີ້ ຕອນທີມງານບໍ່ໄດ້ມາຮອດນີ້ ຈັກໄປຢູ່ໃສບໍ່ຮູ້ ວ່າທີມງານມາຮອດປຸບ ອອກມາແລ້ວບັດນີ້ ໄຫ້ ຄົນນີ້ໄຫ້ ຄົນນັ້ນໄຫ້ ຄົນນັ້ນ ຄົນພຸ້ນໄຫ້ ບັດໂຮມເຂົ້າກັນນີ້ ໂອ້ຍ ບໍ່ໄດ້ຍິນເລີຍ ນີ້ ຊ່ວງມາເຮັດຫ້ອງນ້ຳນີ້ ແຕ່ວ່າເຮົາກໍບໍ່ໄດ້ວ່າຫຍັງ ກໍມັນເມື່ອຍແຫຼະ ມີແຕ່ບ່າວຕູນເປັນຄົນຂີ້ຫຍອກຂີ້ຫຼິ້ນ ບ່າວຕູນມັກຫຍອກນີ້ນະ ແຕ່ວ່າສ່ວນຫຼາຍກໍບ່າວໂກ້ມັກມາຖ່າຍຫຍອກ ອັນນີ້ທັງສອງນ້ອຍໆນີ້ ເຮັດຫ້ອງນ້ຳນີ້ກໍປະມານຢູ່ ຊິເຂົ້າເດືອນຊິແລ້ວ. ໂອເຄ ກໍມີແຕ່ວ່າກໍທາງແມ່ແຈວ ແລ້ວກໍທາງນ້ອງພອນກໍເອີ້ນວ່າກໍໂຊກດີນັ້ນແຫຼະ ມາກໍບໍ່ໄດ້ ກໍເອີ້ນວ່າບໍ່ໄດ້ ແຕ່ວ່າລຳບາກກໍບໍ່ໄດ້ລຳບາກຫຼາຍດອກ. ໂດຍ. ເພາະວ່າມີເຮືອນໃຊ້ແລ້ວ ມີຫ້ອງນ້ຳໃຊ້ແລ້ວ ມີເຮືອນຢູ່ແລ້ວ ຕໍ່ໄປກໍມີແຕ່ເຮັດແນວໃດກໍໄດ້ໃຫ້ມີເງິນຄຳຊື້ເຂົ້ານ້ຳປາກທ້ອງ ລ້ຽງລູກລ້ຽງເມຍ. ທາງແມ່ແຈວກໍໃນເມື່ອເອົາລູກເພິ່ນມາແລ້ວກໍໃຫ້ຮັກເພິ່ນນັ້ນແຫຼະ. ອັນສິ່ງໃດທີ່ຄວນອົດກໍອົດ. ບໍ່ແມ່ນວ່າໜ້ອຍໜຶ່ງກໍຊິປະກັນ ໜ້ອຍໜຶ່ງກໍຊິປະກັນ ກໍບໍ່ໄດ້ແລ້ວແນວນັ້ນ. ກໍອົດ ອົດຫັ້ນແຫຼະ ສິ່ງໃດທີ່ຄວນອົດກໍອົດ. ແລ້ວກໍທາງນ້ອງພອນຄືກັນນັ້ນແຫຼະ ໃນເມື່ອຕັດສິນໃຈມາແລ້ວ ຕັດສິນໃຈຕອນແລກແລ້ວວ່າມັນລຳບາກຫັ້ນນະ ທັງທີ່ຮູ້ແລ້ວ ທາງອັນນີ້ກໍຜ່ານການແຕ່ງງານ ມີລູກມີເຕົ້າ ແລ້ວກໍຄອບຄົວຊິລຳບາກແດ່. ກໍຕັດສິນໃຈມາ ກໍຕອນນີ້ກໍບ່າວຕູນກໍນັບຖືນ້ຳໃຈ ນັບຖືຈິດໃຈວ່າຊັ້ນຊະ. ໂດຍ. ທີ່ກ້າຕັດສິນໃຈມາຢູ່ນຳ ໃນເມື່ອຕັດສິນໃຈມາຢູ່ນຳແລ້ວກໍເຮັດແນວໃດກໍໄດ້ໃຫ້ຄອບຄົວກ້າວໜ້າ. ໂດຍ. ຄືທາງນ້ອງ ນ້ອງຮູ້ຫຍັງທີ່ແບບວ່າມັນດີ ນ້ອງກໍສອນ. ແມ່ນຢູ່ເປັນເອື້ອຍ ເອື້ອຍແຕ່ວ່າຢູ່ນອກຢູ່ນາຈັ່ງຊີ້ເດ້ ບໍ່ໄດ້ຮູ້ຫຍັງເດ້. ໂດຍ. ຄົນບ້ານນອກນີ້ບໍ່ໄດ້ຮູ້ຫຍັງເດ້ ມີແຕ່ ຕອນເຊົ້າໄປຮົ້ວໄປສວນ ໄປເຂົ້າປ່າ ຕອນແລງມາເມືອເຮືອນເມືອຊານ ບໍ່ໄດ້ແຕ່ງໂຕເດ້ ອາບນ້ຳກິນເຂົ້ານອນ ບໍ່ໄດ້ມີອີ່ຫຍັງເປັນຄວາມຮູ້ ບໍ່ໄດ້ມີຫຍັງແບບວ່າ ຊິເຮັດຫຍັງເນາະ ຈຶ່ງຊິໄດ້ແບບນີ້ ແບບນັ້ນນະ. ທາງນ້ອງກະແຊປະສົບການທີ່ໄດ້ມາແຕ່ໃນເມືອງມາ ທາງນີ້ກະແຊປະສົບການທີ່ແບບວ່າ ຢູ່ນີ້ເຮັດຫຍັງແດ່ໄດ້ ເຮັດຫຍັງແດ່ບໍ່ໄດ້ ຄືທາງບ້ານເຮົາກະຕົວຢ່າງວ່າດິນດອນເນາະ ນ້ອງເພິ່ນບໍ່ຮູ້ແລ້ວ ເອົ້າ ໄປທາງນີ້ດິນຄົນອື່ນກໍບໍ່ໄດ້ ຜູ້ທີ່ຮູ້ຫັ້ນແຫຼະບອກວ່າ ນີ້ບໍ່ໄດ້ເດີ ປະມານນັ້ນຫັ້ນນະ ກໍແຕ່ວ່າບອກສອນກັນ. ກໍຄືນ້ອງສາລີຈັ່ງໃດກໍຢ່າ ໂດຍ ເອີ້ນວ່າ ອັນນີ້ບ່າວຕູນເວົ້າເພື່ອເລີຍເດີ ເວົ້າເພື່ອ ບໍ່ແມ່ນວ່າບ່າວຕູນຮູ້ອີ່ຫຍັງ ເວົ້າເພື່ອ ເພື່ອວ່ານ້ອງຊິມີອະຄະຕິອີ່ຫຍັງກັບທາງພໍ່ເພິ່ນ ເພາະວ່າຄົນເຮົາກໍຕ້ອງໃຊ້ເວລາດົນໆຫັ້ນແຫຼະ ກໍຢ່າຟ້າວ ຢ່າຟ້າວຕຳໜິຕິຕຽນ ຢ່າຟ້າວ ຢ່າຟ້າວອີ່ຫຍັງອີ່ຫຍັງກໍຢ່າຟ້າວເວົ້າວ່າຊັ້ນຊະ. ກໍຊ່ວຍກັນເບິ່ງ ຊ່ວຍກັນແຍງນັ້ນແຫຼະ ຊ່ວຍກັນສອນ ເພິ່ນມາໃໝ່ວ່າຊັ້ນຊະ. ກໍມີແຕ່ຈັ່ງຊັ້ນແຫຼະ ພວກເຈົ້າກໍບໍ່ສະບາຍ ບໍ່ຢາກລົບກວນດົນຫຼາຍ ທີ່ຈິງກໍຢາກລົມຫຼາຍເລື່ອງຫັ້ນແຫຼະ ແຕ່ວ່າພວກເຈົ້າບໍ່ສະບາຍ ກໍປະມານນັ້ນ ໄປພັກຜ່ອນ ມີແຕ່ຊິຖາມນ້ອງສາລີ ພັກຜ່ອນ ຂອບໃຈຫຼາຍໆເດີ. ໂດຍ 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 ໂດຍ. ໄປພັກຜ່ອນເຈົ້າ ບໍ່ສະບາຍຊ້ຳພີ່ນ້ອງເອີຍ ມາເຮັດວຽກ ມາຢູ່ນີ້ຈັກທິດລະ ສອງບໍ່? ຊິເຂົ້າ 2 ທິດແລ້ວ ຊິເຂົ້າສອງ ບໍ່ສະບາຍຊ້ຳ ອາກາດມັນປ່ຽນພີ່ນ້ອງ ກໍບໍ່ວ່າກັນ ໄປພີ່ນ້ອງເນາະ ຊິຖາມນ້ອງສາລີວ່າ ຄວາມຮູ້ສຶກຈັ່ງໃດທີ່ໄດ້ທັງ ໄດ້ພໍ່ເພິ່ນມາ ເອີ້ນວ່າມາຢູ່ນຳ ໃນມຸມມອງຂອງນ້ອງສາລີເດີ ອ້າຍຊິຖາມ. ໂດຍ. ການທີ່ແມ່ໄດ້ມາ ການທີ່ແມ່ໄດ້ຜົວໃໝ່ມານີ້ ກໍສ່ຳວ່າຜົວແລ້ວເນາະ. ໂດຍ. ເພາະວ່າມາ ເອີ້ນມາຢູ່ແລ້ວ ເປັນຜົວແລ້ວ ແຕ່ບ່າວຕູນກໍບໍ່ໄດ້ຖາມເມື່ອກີ້ ເພາະວ່າຮູ້ຢູ່ວ່າເປັນຜົວແລ້ວ. ຢາກຖາມນ້ອງສາລີວ່າ ມັນໃກ້ໂພດ ຢາກຖາມນ້ອງສາລີວ່າ ນ້ອງສາລີມີຄວາມຮູ້ສຶກແນວໃດ ທີ່ທາງແມ່ໄດ້ຜົວໃໝ່ ແລ້ວກໍມາຢູ່ນຳຈັ່ງຊີ້ ນ້ອງສາລີຮູ້ສຶກຈັ່ງໃດ? ແບບຮູ້ສຶກຈາກໃຈເລີຍ ຕອບເລີຍ ບໍ່ເປັນຫຍັງ. ໂດຍ ແຕ່ກ່ອນກໍບໍ່ຢາກໃຫ້ແມ່ມີ ເວົ້າງ່າຍໆ ແຕ່ວ່າມາຮອດມື້ນີ້ກໍດີໃຈນຳ. ໂດຍ. ຖ້າແມ່ ແບບຊີວິດແມ່ແບບນີ້ ແບບແມ່ຕ້ອງການແບບນີ້ ກໍໃຫ້ແມ່ແບບນີ້ ເພາະວ່າກໍຮູ້ສຶກດີໃຈວ່າ ກໍດີຢູ່ວ່າມີຄົນມາດູແລນ້ອງ ມາຊ່ວຍວຽກໄອ້ນີ້ໄອ້ນັ້ນນະ. ໂດຍ ແລ້ວເພິ່ນມາຢູ່ນີ້ຈັກທິດແລ້ວ? ທິດປາຍເນາະ. ໂດຍ. ໄດ້ພາເພິ່ນໄປເຮັດຫຍັງແດ່? ກະແມ່ພາໄປເກັບກາເຟ ໄປເສຍຫຍ້າ. ເກັບກາເຟຮັບຈ້າງບໍ່ ຫຼືວ່າພວກນ້ອງເອງ? ໄປຮັບຈ້າງ. ກໍມີແຕ່ຈັ່ງຊັ້ນແຫຼະ ກະດີຄືກັນແຫຼະນ້ອງສາລີເອີຍ. ຄືນ້ອງກະ ເອີ້ນວ່າ ເອີ້ນວ່າຢ່າມີອະຄະຕິ ຢ່າຟ້າວມີອະຄະຕິ ອັນນັ້ນຄືອ້າຍເວົ້າຫັ້ນແຫຼະ. ໂດຍ. ຢ່າຟ້າວມີອະຄະຕິວ່າ ເອີຍ ຄົນນີ້ບໍ່ແມ່ນພໍ່ເຮົາ ເຮົາບໍ່ຄວນນັບຖື ດ້ວຍຄວາມວ່າເຮົາຍັງບໍ່ທັນໄດ້ຮູ້ເດ້. ໂດຍ. ເຮົາຍັງບໍ່ທັນໄດ້ຮູ້ໃຈຄົນເປັນຄົນແນວໃດຫັ້ນນະ. ໂດຍ. ນະ ກໍຕ້ອງເບິ່ງໃຫ້ມັນ ເບິ່ງໃຫ້ມັນລະອຽດກ່ອນ ເຮົາຈຶ່ງເວົ້າ. ໂດຍ. ນະ ກໍທຸກການຕັດສິນໃຈເຮົາກໍເຄົາລົບເຊິ່ງກັນແລະກັນ ແຕ່ວ່າກໍເບິ່ງ ອັນໃດຄວນເວົ້າ ອັນໃດຄວນບໍ່ເວົ້າ. ຖ້າມັນດີເຮົາກໍເວົ້າ ຖ້າມັນບໍ່ດີເຮົາກໍບໍ່ເວົ້າ. ໂດຍ. ແລ້ວກໍຖ້າມັນດີເຮົາກໍເຮັດໄປ ຖ້າມັນບໍ່ດີກໍບໍ່ຕ້ອງເຮັດ ນັ້ນນະ. ໂດຍ. ກໍມີແຕ່ຈັ່ງຊັ້ນແຫຼະນ້ອງສາລີ. ໂດຍ. ເນາະ ແຕ່ຊິມືດຊິຄ່ຳແລ້ວພີ່ນ້ອງເອີຍ. ນີ້ເຮືອນນ້ອງສາລີ ແຕ່ວ່າວິວຫຼັກລ້ານ ເພິ່ນວ່າ. ນີ້ ເບິ່ງ ຊິຖ່າຍຮູບ. ໂດຍ. ວິວຫຼັກລ້ານ ແຕ່ວ່າວິວຫຼັກລ້ານ ບ້ານຫຼັກແສນ ແຟນຍັງບໍ່ມີ ນ້ອງສາລີວ່າ. ຢ່າຟ້າວຄິດເດີ ໄດ້ແລ້ວບໍ່ 15 ປີ ປີນີ້? ວ່າເດືອນ ວ່າຍັງ 14 ແຕ່ວ່າເດືອນ 3 ວ່າ ນ້ອງເກີດເດືອນໃດ? ເດືອນ 3 ເດືອນ 3 ວັນທີ ທີ 13 ເດືອນ 3 ວັນທີ 13 ໂອ້ ຄັນອ້າຍບໍ່ເຊົາເຮັດຢູທູບ ຈະໄດ້ຊື້ເຄັກມາໃຫ້. ໂດຍ. ຄັນບໍ່ໄດ້ ພີ່ບໍ່ໄດ້ຂ້າ ໝາບໍ່ໄດ້ຢຽບ ອ້າຍບໍ່ໄດ້ຕາຍຈາກ ນ້ອງບໍ່ໄດ້ຕາຍຈາກ ໂດຍ ກໍຊິໄດ້ເປົ່າເຄັກ. ຖ້າຕາຍຈາກກໍຄ່ອຍວ່າກັນພຸ້ນຊາດໜ້າ ຖ້າມີຈິງ. ຖ້າບໍ່ມີຈິງກໍປ່ອຍເປັນເລື່ອງຂອງວາດສະໜາ. ໂດຍ. ເນາະ ມີກົກແຄມພີ່ນ້ອງເອີຍ ນີ້ກົກແຄມ ປູກຕັ້ງແຕ່ຕອນນັ້ນແລ້ວ ກົກກ້ວຍບໍ່ຮູ້ໃຫຍ່ຈັກເທື່ອເລີຍ. ອັນນ່າ ກົກມະມ່ວງຫັ້ນ ບອກພໍ່ເຖົ້າເດີ ບໍ່ໃຫ້ປູກຢູ່ຫັ້ນເດີ. ໂດຍ ໂດຍ. ມັນຕິດທາງໂພດ ມັນຊິຍາກ. ໂດຍ. ຕິດທາງໂພດ ຖ້າມັນໃຫຍ່ມາແລ້ວເຮົາບໍ່ຢາກຕັດ ບາດນີ້ແລ້ວມັນໄປລົ້ມໄປທັບທາງເຂົານີ້. ໂດຍ. ນະ ໄປຊິເປັນ ມັນເປັນເລື່ອງ. ທີ່ຈິງນະ ບໍ່ຕ້ອງປູກຫຍັງເລີຍນະ ຢູ່ນີ້ ປະເພດກົກກິນໝາກ ມັນບໍ່ມີພື້ນທີ່. ເບິ່ງແມ່ນີ້ ບໍ່ມີພື້ນທີ່. ສົມມຸດນ້ອງປູກຢູ່ນີ້ ໃຫຍ່ມານ້ອງບໍ່ຢາກຕັດບາດນີ້. ໂດຍ. ຕັດກໍມັນລົ້ມໃສ່ເຮືອນບໍ່ ລົ້ມໃນນັ້ນ. ທີ່ຈິງນະບໍ່ຕ້ອງປູກກົກກິນໝາກ ຖ້າມັນກົກພັນ ປະເພດພັນເຕ້ຍ ປູກໄດ້. ໂດຍ. ເນາະ ພີ່ນ້ອງເອີຍເນາະ ກໍເອີ້ນວ່າການມາຢ້ຽມມາຢາມນ້ອງສາລີກໍປະມານນີ້ແຫຼະ ທາງຊີວິດນ້ອງ ຊີວິດໃນຄອບຄົວນ້ອງ ພີ່ນ້ອງເນາະ. ໂອເຄ ມີແຕ່ອ້າຍກໍຊິໄດ້ກັບກ່ອນເດີ. ໂດຍ ເດີນທາງປອດໄພ ໂດຍ ຄ່ອຍມາຄ່ອຍໄປເດີ ໂດຍ ໄປຮອດຈອດໃຫ້ເຖິງເດີ ບ່າວຕູນ. ໂດຍ ໂດຍ ຄັນໄດ້ໄປທາງບ້ານອ້າຍກໍຢ່າລືມແວ່ໄປຫຼິ້ນເຮືອນໄປຫຼິ້ນຊານ ກິນນ້ຳກິນໃນ. ໂດຍ ໂດຍ. ໄປກ່ອນຊັ້ນ. ໂດຍ. ໂດຍ ມາໃໝ່. ໂອເຄ ພີ່ນ້ອງເນາະ ມາຢ້ຽມມາຢາມນ້ອງສາລີກໍບໍ່ໄດ້ເອົາຫຍັງມາຝາກມາຕ້ອນທາງນ້ອງເພິ່ນ ກໍມີແຕ່ມາອັບເດດເບິ່ງສະພາບຊີວິດການເປັນຢູ່ເປັນແນວໃດ ນັບແຕ່ມາແຕ່ວຽງ ແລ້ວກໍນັບແຕ່ຜົວຂອງສາວແຈວມາຢູ່ນຳ ເປັນຈັ່ງໃດພີ່ນ້ອງເນາະ. ກໍປະມານນັ້ນແຫຼະ ຕາມທີ່ບ່າວຕູນໄດ້ຖາມທີ່ຜ່ານມານັ້ນແຫຼະພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ ມີແຕ່ວ່າເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ບ່າວຕູນຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເອີຍ. ຈົບກັບວິວງາມໆ ທາງບ້ານນ້ອງສາລີເລີຍ. ທີມງານກໍຖ້າແຫຼະຢູ່ພຸ້ນຕອນນີ້.